ນັ້ນສະໜາມນີ້ ເພິ່ນວ່າເຈົ້າແຂວງເປັນຜູ້ສັ່ງໃຫ້ທຸກຄົນບຸກລຸກພໍ່ແມ່ປະຊາຊົນແບບນີ້. ແມ່ນບໍ່ ໝູ່ເຈົ້າສັ່ງແບບນີ້ນີ້ ໃຫ້ໝູ່ເຈົ້າມາແກ້ໄຂ ໃຫ້ໝູ່ເຈົ້າມາເບິ່ງນີ້ ເຜືອກມັນຂ້ອຍນີ້ໝົດ. ລູກຫຼານເອີຍ ອ້າຍນ້ອງເອີຍ ໃຫ້ໝູ່ເຈົ້າຊົດຊ່ອຍຂ້ອຍແດ່. ໂຕເກົ່າດິນເກົ່າຂ້ອຍກໍບໍ່ທັນໄດ້ເງິນ ຫຼຸດຖິ້ມເຜືອກມັນຂ້ອຍປີກາຍນີ້ກໍໝົດແລ້ວ. ດຽວນີ້ຜູ້ຄົນປູກກ້ວຍໃສ່ນີ້ ຂະນັ້ນຂາຍກ້ວຍໄດ້ເງິນເຊີຍ ຂ້ອຍກີບໜຶ່ງກໍບໍ່ທັນໄດ້. ນີ້ມາທຳລາຍໂຕໃໝ່ອີກ ເຮັດມາກວ່າຊິໄດ້ ໃຊ້ເວລາເປັນປີ ກວ່າມັນຊິຂຶ້ນສ່ຳນີ້ ຕາຍຕາມທຸກຕາມຍາກ ດ້ວຍເຫື່ອດ້ວຍແຮງ ທຶນຮອນຊິຈ້າງໝູ່ກໍບໍ່ມີ. ສຸດທ້າຍທຸກຄົນມາເຮັດຈັ່ງຊີ້ ໃຫ້ໝູ່ເຈົ້າຊົດໝູ່ເຈົ້າຊ່ອຍ ໃຫ້ເຈົ້າແຂວງໃໝ່ຫັ້ນລົງມາເບິ່ງໂຕຈິງ ໃຫ້ລົງມາເອງ ມາແກ້ໄຂ ມາກວດ ມາເບິ່ງເອງ. ເພິ່ນມາບຸກລຸກຂ້ອຍແນວນີ້ ບໍລິສັດເຊຊິນນີ້ ໃບວິພາກເພິ່ນວ່າອັນນັ້ນຊິປູກຕົ້ນໄມ້ປະສົມ ມາສຸດທ້າຍນີ້ເພິ່ນປູກແຕ່ກ້ວຍ ຕົ້ນໄມ້ກົກໜຶ່ງກໍບໍ່ມີ. ໃຫ້ໝູ່ເຈົ້າມາເບິ່ງນີ້ ປູກກ້ວຍໃສ່. ສາທຸ ລັດຖະບານ ເຈົ້າແຂວງອັດຕະປື ເພິ່ນວ່າໝູ່ເຈົ້າສັ່ງນີ້ ທ້າວກະເພີຍນີ້ວ່າໝູ່ເຈົ້າເປັນຜູ້ສັ່ງເຮັດແບບນີ້ນີ້ແມ່ນບໍ່? ຊົດມາຊ່ອຍ ນີ້ພວກເພິ່ນເຮັດຈັ່ງຊີ້ນີ້ ອີດູກູນາພວກຂ້ອຍແດ່ ພວກຂ້ອຍປະຊາຊົນ ຢ່າມ້າງບັກຕິດ. ນີ້ ນີ້ຜູ້ນີ້ແຫຼະ ທ້າວກະເພນີ້ ຜູ້ຫົວໜ້າສະໜາມນີ້ ສັ່ງລົດຈົກນີ້ມາດຸດມາກວດເຜືອກມັນຂ້ອຍນີ້ ຈົນບໍ່ຍັງພໍດີນີ້. ເພິ່ນສັ່ງອັນນັ້ນ ລູກນ້ອງເພິ່ນນີ້ 10 ປາຍຄົນມາລຸມລູກຂ້ອຍໃນລົດ ລູກຂ້ອຍນັ່ງພໍແຕ່ຖ່າຍໃຫ້ເຈົ້າແຂວງເຈົ້າເມືອງເພິ່ນເບິ່ງຊື່ໆ. ຈັ່ງໃດຈຶ່ງວ່າເພິ່ນສັ່ງກຳມະກອນນີ້ ທ້າວກະເພີຍນີ້ແຫຼະ ເປັນຜູ້ສັ່ງກຳມະກອນແລ່ນໃສ່ລູກຂ້ອຍນີ້ເປັນປຸ້ມເປັນລຸມ. ຜູ້ນີ້ແລ້ວ ພວກຂ້ອຍບໍ່ມາວຸ່ນວາຍເລື່ອງໝູ່ເຈົ້າ ພວກຂ້ອຍມາຖ່າຍເຜືອກຖ່າຍມັນ ຄວາມພວກຂ້ອຍທຸກ ຄວາມພວກຂ້ອຍຍາກ ເຮັດນີ້ໝູ່ເຈົ້າດູດຖິ້ມອາຊີບ. ນີ້ພວກເພິ່ນຊິກຽມມາລຸມມາຂ້າມາຕີ ຊິກຽມມາຂ້າມາຕີພວກຂ້ອຍອີກແລ້ວນີ້.